ຄິດວ່າເຈົ້າຂອງຊິລອດບໍ່? ໂອ້ ກໍມີແຕ່ຄິດ ມີແຕ່ນັກກູ້ໄພແຫຼະ ຈັ່ງວ່າຊິລອດ. ຄັນວ່ານັກກູ້ໄພບໍ່ມາກໍບໍ່ມີຊິລອດ ເປີເຊັນໜຶ່ງກໍຍັງບໍ່ມີແລ້ວ. ປົກກະຕິອັນຝົນຕົກເຂົ້າຖ້ຳກັນຢູ່ບໍ່? ແມ່ນ ປົກກະຕິເຂົ້າ ຝົນມາຮອດນີ້ບໍ່ມີໃຜວ່າບໍ່ເຂົ້ານະ ຝົນເຂົາກໍເຂົ້າ. ປົກກະຕິນີ້ ແຕ່ເກົ່ານີ້ກໍຝົນໜັກ ໜັກກວ່ານີ້ເດ້. ແຕ່ເຮົາຄິດວ່າມັນເປັນນຳຫຍັງ ຄືນ້ຳມັນຄືເຂົ້າໄປອຸດຈັ່ງຊັ້ນ? ກໍບໍ່ເຂົ້າໃຈ. ມັນມີບໍ່ໃຫຍ່ ຕົວນີ້ ມັນຮອດລະດູມັນ ບໍ່ ມັນເຕັມແລ້ວ ນ້ຳມັນຈະປົກກະຕິເລີຍ ນ້ຳມັນຈະໄຫຼ. ບໍ່ໃຫຍ່ໝ່ອງໂຖງສາມນັ້ນບໍ່? ເອີຍ ແຖວສາມແຍກບໍ່? ແມ່ນ ແມ່ນ ຂຶ້ນເທິງນະ ມັນເປັນໂຖງໃຫຍ່ ທີ່ໂຖງໃຫຍ່ທີ່ຢູ່ເທິງຫັ້ນ ໝ່ອງແນວສາມແຍກຫັ້ນນະ. ແມ່ນ. ເຂົ້າສຳເລັດເຂົ້າກັນປົກກະຕິ ຄືເຂົາເຂົ້າໄປນະ ແຕ່ວ່າບໍ່ມີນ້ຳ ບໍ່ມີນ້ຳນະ. ຢູ່ໃນຫັ້ນປອບໃຈກັນບໍ່? ປອບໃຈກັນບໍ່? ປອບໃຈເລີຍ ປອບໃຈ ສາມັກຄີກັນ ສາມັກຄີນະ. ຫົວໜ້າ ຫົວໜ້າທີມນີ້ ໂອ້ ໂອ້ ຕາຍກໍຕາຍ ຕາຍແຮງກໍພ້ອມແຮງເລີຍ ອອກກໍພ້ອມອອກເດ້ ສັນຍາດຽວນະ ສີ່ຄົນນີ້ນະ. ໃຫ້ເພິ່ນອອກກ່ອນນະ ມື້ນັ້ນນະ ອົກຊີ ສີ່ໄດ້ຫ້າເນາະ ໝໍມືດອີກ ເອົາມືດ. ມື້ນັ້ນນະເພິ່ນ ຜູ້ໃດເປັນຫົວໜ້າທີມເພິ່ນ? ຜູ້ໃດເປັນຫົວໜ້າທີມ? ຈ່າດຳ ຈ່າດຳ ພາໝູໄຫ້ບໍ່? ເພິ່ນໄຫ້ແລ້ວ ຈູນນ້ອງກໍໄຫ້ ຄິດຮອດຄອບຄົວເລີຍເນາະ ຄິດຮອດລູກ ຄິດຮອດແມ່ ນ້ຳມັນແຫ້ງຫຼາຍ. ໂອ້ຍ ລູກຊາຍກໍຜູ້ເຖົ້າອ້ວນນັ້ນເດ້ ຜູ້ທີສອງ ລົງໄປມັນບໍ່ຈຸເວລາຖ້ຳ ຜູ້ທີໜຶ່ງກໍລູກຈັນ ເພິ່ນກໍມາຄູ່ມື້ເດ້ ມາຊ່ວຍ ມາຕາມເຊືອກເລີຍ. ເປັນງານເດ້ ລຳມຸດອອກມາ ນີ້ລະ ຄັນວາງລາຍເຊືອກໄວ້ ມັນກໍງ່າຍເວລາອອກມາ ເພາະວ່າຕອນນັ້ນພໍອອກມາໄດ້ຜູ້ໜຶ່ງແມ່ນບໍ່ລະ ກໍຟ້າວສູບນ້ຳໃຫ້ນ້ຳມັນລົດແມ່ນບໍ່? ພາເຫັນນ້ຳລົດອອກມາເລີຍບໍ່? ອາການຫາຍໃຈ ດຳເລີຍ ດຳອອກມາເລີຍ ເຂົາຢູ່ບໍ່ໄຫວແລ້ວ ແລ່ນ ແຕ່ວ່າອັນພວກເຂົ້າພວກອາຫານໝູ່ຂ້ອຍຢູ່ໃນຖົງຊີ້ນະ ໝູ່ເຈົ້າກິນໝົດແລ້ວຫວາ? ບໍ່ໄດ້ກິນນະ ບໍ່ຮູ້ເດ້ ພາອອກ ພາອອກ ພາຊອກຄົນມາຊ່ວຍເນາະ ແຕ່ວ່າເຮົາອອກຮອດພີ້ເນາະ ກຽມຊິອອກໂຕນີ້ແຫຼະ ບໍ່ມີໃຜຈັກຄົນ ກັບຄືນໄປເອົາອ້າຍນ້ອງສາມຄົນນີ້ ເຂົາມາພໍດີ ເຂົາຂຶ້ນມາຮອດດຳກ້ອນຫີນໃຫຍ່ໆຢູ່ ມັນມີນັ້ນໄກ ບ່ອນປະທໍ່ເນາະ ແລ້ວພໍດີວ່າເຂົາເຈົ້າວ່າ ໂອ້ ອອກໝົດແລ້ວ ອອກໝົດແລ້ວ ມາກອດຄໍດຽວ ໂອ້ ເຮົາລອດຕາຍແລ້ວ ລອດຕາຍແລ້ວ ອອກມາ ອອກມາແລ້ວເຫັນກາເຟຢູ່ຫັ້ນນະ ກວດໄປກວດມາ ທຳອິດເຫັນສາມຊອງເນາະ ໂອ້ ບໍ່ຄົບຄົນ ໂອ້ຍ ໄປເບິ່ງຄືນນີ້ກ່ອນ ເທື່ອມີຈັກຄົນ ຈັກຫໍ ພໍດີຄົບຄົນ ໄປເຫັນອີກຫໍໜຶ່ງ ພໍດີສີ່ຄົນ ຜູ້ລະຫໍ ກິນກາເຟແລ້ວກໍກອດຄໍຈະອອກມາ. ໂອ້ ວາງໄວ້ໃນຫັ້ນເດ້ ມັນເປັນທີ່ເຈວ ໜ້າທີ່ນັ້ນເຫັນຫຍັງກໍກິນເບິດເລີຍນະ ກາເຟ ຫິວແຮງນະ ກາເຟແດງນີ້ນະ ກາເຟ ກາເຟແດງວ່າ ຜູ້ໃດເອົາເຂົ້າໄປນະ ຮູ້ແຫຼະ ມັນຫິວ ເຮົາມີທີ່ເມົາເລີຍ ດຽວເອົາເຂົ້າໄປຢູ່ ມາແທ້ຄວາມດັນຂຶ້ນແທ້ ກາເຟມັນຊອງໜຶ່ງ ກາເຟແດງຄົນລະ ມັນຫິວເດ້ ໂອ້ ເຂົາກໍບໍ່ຮູ້ວ່າຕາຍແລ້ວ ກິນກໍເມື່ອຊູວ່າ ເອີ ມັນລອດປາກຖ້ຳ ຮູ້ບໍ່ວ່າຢູ່ຈັກມື້ຫັ້ນ? ບໍ່ຮູ້ເລີຍ ບໍ່ຮູ້ເດືອນຮູ້ຕາວັນເລີຍ ແຕ່ລະມື້ເຮັດຫຍັງ? ບໍ່ຮູ້ ມີແຕ່ລະມື້ກໍນັ່ງກອດເຂົ້າຢູ່ ຄິດວ່າ 17 18 ມື້ເດ້ຫັ້ນນະ ນັ່ງກອດເຂົ້າ ມັນມືດ ມັນມືດ ມັນບໍ່ຮູ້ຕາເວັນ ມັນບໍ່ຮູ້ກາງຄືນແມ່ນບໍ່? ແມ່ນແລ້ວ ມັນກໍເລີຍຄິດວ່າ 18 ມື້ ແຕ່ວ່າຈິງໆເຮົາຫຼົງແມ່ນບໍ່? ແມ່ນໆ ເອີ ຫຼົງ ບໍ່ແມ່ນວ່າຕິດ 18 ມື້ ຈິງໆຕິດຈັກມື້? 11 11 ມື້. ກ່ອນທີ່ນັກປະດານ້ຳຊິໄປພໍ້ຫັ້ນ ມື້ກ່ອນໜ້າມື້ແລກຫັ້ນ ມັນມີຄືຈັ່ງຟອງອາກາດມັນດັນນ້ຳປຸບໆໆໆໄປບໍ່? ມີ. ເອີ ນັ້ນຄືວັນແລກທີ່ຄູເບັນໄປແລ້ວໄປໄມ່ເຖິງ ກໍເລີຍກັບມາກ່ອນ. ຄັນໄປແຕ່ມື້ນັ້ນນະເຫັນແລ້ວ ເພາະວ່າມື້ ແຕ່ວ່າເພິ່ນບໍ່ໄປ ມື້ນັ້ນ ອາກາດໃນຖັງມັນ ມື້ນັ້ນຍ້ອນວ່າໝູ່ເຈົ້າຮ່ອນແຮ່ ແຮ່ມັນເລີຍມາຂວາງ ຂວາງທໍ່ ມັນດັນເຂົ້າໄປໄດ້ໜ້ອຍໜຶ່ງ ມັນກໍເລີຍຕີກັບນັ້ນ ຄູເບັນນັ້ນ. ອໍ ມັນນ້ຳມັນສອຍລົງມາແຕ່ພີ້ເດ້ ສອຍມາ ມາຕັນເລີຍ. ເອີ ຄິດວ່າຊິຕັນຮູເພິ່ນແລ້ວເດ້ຫັ້ນ ຮູມັນນ້ອຍໆເນາະອາຈານເນາະ. ເອີ ແມ່ນ ຮູມັນແຄບ ຮູມັນແຄບ. ອັນ ເຫັນຜີບໍ່ໃນຖ້ຳ? ມີແຕ່ຄົນຖາມເລື່ອງນີ້ ເຫັນຢູ່ຫວາ? ໂອ້ຍ ເຫັນ ຫຼືຝັນ ຄືເວົ້າວ່າມັນນອນບໍ່ຫຼັບຫັ້ນນະ. ເອີ ກໍມີ. ເຫັນຫຍັງ? ເຫັນຢູ່ ໄປເຫັນແມ່ຍິງຍ່າງໄປຍ່າງມາ ໄດ້ຍິນຢູ່. ບໍ່ແມ່ນໄທເຈົ້າຂອງຍ່າງບໍ່? ບໍ່ ນອນໝົດ ນອນອິງຜາຢູ່ນະ. ສ່ວນມີຄົນມາຢຽບໜ້າແນ່ໆ ສອງສາມເທື່ອ ວີໄຟສາຍແລ້ວບໍ່ເຫັນ. ເປັນຈັ່ງໃດ ເຂົາເອົາໜ້າມາຈຸ? ເອີ ແບບວ່າຢຽບໜ້າແນວນີ້ແຫຼະ. ເອີ ເຮົາຄິດວ່ານັກກູ້ໄພມາ ແຕ່ບໍ່ມີ. ນ້ອງຊາຍນີ້ລະ ໂອ້ ມື້ທີ່ອອກກັນ ເຮົາກໍຢ້ານແຮງເນາະ ຢູ່ກໍຕາຍ ໄປກໍຕາຍລະໄປ. ເອີ ເຫັນເພິ່ນຈູງແຂນມານີ້ລະ ຍ່າງໄປຍ່າງມາ. ເອີ ໂອ້ ມັນຫັ້ນລຸກຂຶ້ນມາແລ້ວບໍ່ຮູ້ໂຕເດ້ນະ. ນີ້ນະ ເຫັນວ່າ ຖາມວ່າ ມຶງໄປໃສ? ມຶງຂີ່ບໍ່? ບໍ່ໄດ້ຂີ່ນະ ມີຄົນຈູງແຂນໄປ. ຈັບແຂນກັບຄືນມາ ມັນບໍ່ຮູ້ໂຕ. ມັນຍ່າງ ເອົາ ແລ້ວຕອນບໍ່ຮູ້ໂຕນັ້ນ ແຕ່ວ່າຂ້າງໃນໆນະ ຮູ້ສຶກຫຍັງບໍ່? ໃນຂ້າງໃນນະ ຮູ້ສຶກຫຍັງບໍ່ວ່າ ຮູ້ ຮູ້ວ່າຈັ່ງໃດ? ແຕ່ວ່າຊິລົງແຕ່ວາງນ້ຳຫັ້ນ ຂ້ອຍຊິແນວຫຼາຍກໍຍ່າງລົງນ້ຳໃຫ້ແຫຼະ ແລ້ວ ຄວບຄຸມຮ່າງກາຍບໍ່ໄດ້ແລ້ວ ເຮົາໄປດຶງ ມັນຊິລົງໄປ ແລ້ວເຫັນພໍ່ອອກມາຫາແມ່ນບໍ່ ໃນຝັນຫັ້ນບໍ່? ບໍ່ຝັນເລີຍ ເຫັນເລີຍແຫຼະ ເຫັນເຈົ້າວ່າ ລາວພໍ່ວ່າ ຢ່າລົງໄປຫຼາຍ ຢ່າລົງໄປຫຼາຍ ແນວນີ້ນະ ຫ້າມລັດນີ້ລັດນັ້ນລະ ເຂົາວ່າຢ່າລົງໄປ. ເປັນພໍ່ເຮົາເອງ. ແມ່ນ. ຕອນນີ້ພໍ່ເຮົາຢູ່ໃສ? ພໍ່ເສຍ ພໍ່ເສຍແລ້ວ. ອໍ ພໍ່ມາຄຸ້ມຄອງ. ແລ້ວມີຜູ້ໃດຝັນຫຍັງບໍ່ບັດນີ້? ແຕ່ຫົວໜ້າເພິ່ນໄດ້ຝັນຄັກບໍ່ຄັກ? ຝັນວ່າເຂົາໄຂທາງໃຫ້ສາມມື້ຊັ້ນ ເປີດທາງໃຫ້ອອກກັນ ພາຍໃນສາມມື້ນີ້. ເຈົ້າ. ສາມມື້ ມື້ນັ້ນນະ ຝັນນັ້ນນະ ຮຸ່ງມາກໍໄດ້ສອງມື້ ມື້ເຂົາດຳນ້ຳ ເຮົາຊິອອກກໍອອກບໍ່ໄດ້ ໄດ້ສັນຍານຳຈຸນີ້ວ່າ ຄັນອອກລະອອກສີ່ຄົນພ້ອມດຽວ ຄັນຢູ່ກໍຢູ່ສີ່ຄົນພ້ອມດຽວ ຕາຍກໍຕາຍພ້ອມຢູ່. ເຂົານັກດຳນ້ຳມາເຊີອົກຊີ ເຮົາມາຮອດກາງນ້ຳໄດ້ປະມານ 12-13 ແມັດນີ້ ສະເດີດ ອົກຊີນີ້ມັນຍັງເມລະຢູ່ປາກນີ້ ອອກລະ. ກິນນ້ຳຈັກອົກ ໂອ້ ກິນນ້ຳຈະໄປອີ່ມໝົດເລີຍ. ວາງນ້ຳ ແລ້ວກັບມາຕອນເຊົ້າມາເນາະ ໜາວໝົດຄືນນະ ມັນປຽກໝົດເລີຍເນາະ ຕອນເຊົ້າມາຕັດສິນໃຈວ່າ ປົກກະຕິນີ້ເວົ້ານຳເຮົາທຸກມື້ ທຸກມື້ ມື້ນັ້ນມາເລີຍບໍ່ເວົ້ານຳເລີຍເດ້ ມື້ນັ້ນ ກັບອອກມາເຊົາເລີຍ ໃສ່ອົກຊີບໍ່ໄດ້ເລີຍເດ້. ດີໃຈບໍ່? ເຫັນເພິ່ນເຂົ້າໄປໃສ່ ໂອ້ ນ້ຳຕາຕົກທຸກຄົນເລີຍ. ແລ້ວແມ່ນວ່າເຮົາຕັດສິນໃຈຕອນເຊົ້າມາ ແມ່ນວ່າ ມື້ນ້ອງເອີຍ ມື້ນີ້ຕັດສິນໃຈແລ້ວ ເຮົາຊິໄປກ່ອນ ຊອກທາງອອກ. ລາວລະຈັບເຫຼັກສະແລັງແຍ່ໆ ລະດຳນ້ຳໄປແຍ່ໆ ດຳນ້ຳ ອອກເລີຍນະ ອອກມາ. ເຫັນເສື້ອຢູ່ບໍ່? ເຫັນຢູ່ ແຕ່ວ່າອອກມາຮອດນອກໄປບ່ອນກະປົມໄດນີ້ ໄດຈູບກົ້ນນີ້ບໍ່ຕື່ນ ພະຍານາກຄາບກົ້ນ ຄິດວ່າພະຍານາກ ຄິດວ່າພະຍານາກເລີຍເນາະ ບໍ່ຮູ້ວ່າເຂົາເຈົ້າປົມໄດໃສເນາະ ຄິດວ່າພະຍານາກ ຈູບກົ້ນເລີຍ. ໂອ້ ຕື່ນມາແຮງວ່າ ແບບ ໄຕ້ໄຟກັນ ຄົວໄປຄົວມາ ແລ້ວເຈີສາຍເຊືອກ ແລ້ວສັນຍານເຂົາ 3 ບາດ. ເຮົານັດໝາຍແລ້ວ ຄັນຮອດຝັ່ງນີ້ແລ້ວ ບ່ອນກະປຸມໄດແລ້ວ ເຮົາຊິສັນຍານເຂົາສາມເທື່ອ ຊິດຶງເຊືອກ ດຶງເຊືອກສາມເທື່ອນະ ມັນ ມາໄດ້ ມາໂລດ ເຮົາເວົ້າ. ສ່ວນຂອງເຮົານີ້ ອັນໄຟສາຍມັນໝົດ. ເຮົາລະຂຶ້ນໄປເນາະ ຄິດຊິຈວບໄອ້ນ້ອງມາກູ້ໄພແລ້ວ ຊິເອີ້ນເຂົາມາຊ່ວຍເຫຼືອຢູ່ໃນຫັ້ນເນາະ ແຕ່ວ່າຖືກເວລາເຂົາພັກຜ່ອນເດ້ເນາະ. ແລ້ວກໍໂທດເຂົາເຈົ້າບໍ່ໄດ້ເດ້ເນາະ ມັນມືດມັນເມື່ອຍນະ ເຮົາລະອອກມາຮອດພີ້ໄດ໋ ຮອດສາມແຍກ ອອກນີ້ນ້ຳລົງພີ້ລະ ບໍ່ເຫັນຈັກຄົນນະ ກັບຄືນມາຫາອ້າຍນ້ອງອີກ. ໂອ້ຍ ຍັງຫ່ວງໝູ່ຢູ່. ພໍດີອ້າຍນ້ອງດຳນ້ຳອອກມາ. ຄັນຜົມລົງໄປນັ້ນຊິພໍ້ຊຸມເຈົ້າເລີຍ ເພາະວ່ານີ້ຕອນ ບໍ່ໄດ້ ກຳລັງອັນແຕ່ງໂຕຊິລົງໄປ. ຄັນອອກມາແລ້ວເຈີເລີຍແທ້ ເຂົ້າມາ. ເພາະຕອນນັ້ນແບ່ງງານກັນສອງສ່ວນ ເຮົາລົງໄປເປີດນ້ຳຂ້າງລ່າງນະ ໄປເປີດນ້ຳປາຍທາງຫັ້ນ ບາງທີແຖວໆສອງຄົນຢູ່ ຄາດວ່າຫັ້ນນະ ແລ້ວກໍທາງນີ້ກຳລັງຕຽມຊຸດລົງໄປ ເຮັດງານໄປຄູ່ກັນ ເຮັດວຽກໄປຄູ່ກັນ ຄາວໜຶ່ງກໍໝູ່ເຈົ້າກໍຂຶ້ນມາ. ຖ້າລ່ວງນ້ຳ ນ້ຳຂ້າງລ່າງນະ ມັນພຸ່ງອອກໄປເລີຍ ມັນເປັນຕານ້ຳອອກທາງພຸ້ນ. ຕອນເຮົາອອກກໍມັນນ້ຳແຫ້ງນະ ເປັນຊ່ອງຫີນເນາະ ມັນທາງນີ້ກໍຫີນ ທາງນີ້ກໍຫີນ ເຫັນຊ່ອງວ່າງໜ້ອຍດຽວສ່ຳນີ້. ແລ້ວກະນັ້ນກໍເອົາເຫຼັກສະແລັງແທງ ບ່ອນເວລາ ບ່ອນເຮົາຢ້ານມັນຕຳຫີນນັ້ນນະ ເຮົານັ້ນບໍ່ໄດ້ເຄີຍດຳນ້ຳໃດ. ຖາມເຂົາເຈົ້າໂລດຢູ່ບ້ານ ບໍ່ມັກໄປຊອກປູຊອກປາເດ້ ມີແຕ່ຊອກທາງບົກ. ໄດ້ຫງາຍໜ້າຂຶ້ນມາ ຫງາຍໜ້າຂຶ້ນມາໃສ່ ແລ້ວມັນດຳ ແລ້ວມັນເອົາເຫຼັກສະແລັງນີ້ ກະວ່າມັນຫົວເຮົາບໍ່ໂດນຫີນ ເອົານີ້ ເອົາຂຶ້ນກ່ອນ ແຍ່ຂຶ້ນມາ ໂອ້ ບໍ່ມີຫີນ ເຮົາຈຶ່ງຂຶ້ນມາ ຫັນໃຈນີ້ລະ ພໍຈະເຮົາດຳລົງອີກ ໄປເລີຍ ເອົາເຫຼັກແຍ່ຂຶ້ນມາອີກ ກະວ່າມັນບໍ່ຖືກ ແຕ່ວ່າມັນກໍບໍ່ໄດ້ແຮງຫຼາຍ ບໍ່ໄດ້ແຮງຫຼາຍ ຄືຫັນໃຈ ມັນກໍມີແຄ່ຊ່ອງອາກາດ ພໍໃຫ້ເຮົາເງີຍໜ້າ ພໍແຕ່ເງີຍໜ້າຫັນໃຈນັ້ນນະ ແລ້ວເຮົາລະອອກໄດ້. ແຕ່ຄັນມວນນ້ຳມັນເຕັມພື້ນທີ່ໝ່ອງທີ່ຢູ່ນັ້ນ ກໍຖືວ່າມັນລົງໃນລະດັບໜຶ່ງເລີຍນະ. ລົງຫຼາຍ. ເພາະວ່າຄັນເບິ່ງແບບພາບລວມໆ ແບບຫ້ອງທີ່ມັນເກັບນ້ຳໄດ້ຫຼາຍຫັ້ນນະ. ແມ່ນ. ກໍລົງຫຼາຍໆ ແຕ່ມັນຫຼຸດ ມີອາການ ແຕ່ວ່າມັນຈະມີຊ່ອງ ມັນຊ່ອງເຕັມນີ້ ບ່ອນນີ້ມັນເຕັມ ແຕ່ວ່າບ່ອນນີ້ມັນໂພງອອກໄດ້ນະ ເຮົາຈະດຳໄປສອດຢູ່ນີ້. ມັນເປັນແນວນີ້ເນາະ ໂພງນີ້ມັນແບບວ່າໂພງມັນລີບອອກມາບ່ອນຈຸມເຈົ້າປົງໄດດູດນະ ມັນລີບເຂົ້າໃນນີ້ເນາະ ແລ້ວໄປບ່ອນເຮົາ ເຮົາຢູ່ເພິ່ນວ່າ ໂພງບໍ່ເອົາອ້າໜ້ອຍໜຶ່ງຫັ້ນນະ ມັນໃຫຍ່. ອັນດຳນ້ຳມາ ອັນວ່າໄດ້ ອັນບ້ານພະຍານາກວ່າເດ້. ແມ່ນແລ້ວ ມີແຕ່ສອງແນວ ເຂົາກໍຖອຍອອກມາເດ້ ຖອຍອອກມາ. ຕອນນັ້ນນະ ຕອນທີແລກນີ້ເຮົາໄປຢູ່ແຄມແປະນ້ຳເນາະ ມັນເຫັນຍິນສຽງອັນອົກຊີດັງປຸກໆອອກມາ ເຮົາຖອຍອອກມາເລີຍ. ຢ້ານ ຢ້ານ ເຮົາກັບອ້າຍເພິ່ນໄດ້ຢູ່ສອງຄົນ ແຕ່ບໍ່ເຫັນແສງໄຟ ໄດ້ຍິນແຕ່ສຽງ. ແມ່ນ. ເຮົານະ ເຮົາມາຢ້ານວ່ານັກ ເພື່ອຈະມີຄົນມາຊ່ວຍ. ມື້ນີ້ນັກກູ້ໄພມາມື້ນີ້ວ່າ ບໍ່ແມ່ນພະຍານາກ ພະຍານາກມັນຈະບໍ່ມີສຽງນີ້. ມາເຫັນແສງໄຟເນາະ ມັນໄຟສ່ອງໄຟ ໂອ້ ຄົນເນາະ ເຂົາວ່າບໍ່ແມ່ນພະຍານາກດອກ. ວ່າຕອນ ແມ່ນແສງໄຟເດ້ເນາະ ແສງໄຟຢູ່ນັກໆ ນ້ຳໆ ຊິເຫັນມື້ໃດມັນ ແນວມັນ ໂອ້ ພໍແຕ່ມາ ເຈີນ້ຳຕາມັນຕົກ ຕົກ ຕົກ ບໍ່ຜິດເລີຍ. ຄູເວັນຖາມ ໂອ້ ດີໃຈ ຂະໜາດ ໂອ້ ຄົນເປັນຮ້ອຍເລີຍ ຄືຂ້າງນອກອະ ມັນວ່າ ໂອ້ ດີໃຈ ພວກຄຸນນີ້ດັງແລ້ວ. ຄູເບັນກັບມິດໄຕມິໂກະ ແມ່ນ ຮັບໜ້າທີ່ເຂົ້າໄປດຳສຳຫຼວດ ແລ້ວກະຄາດການແລ້ວທີ່ເຮົາເຮັດແຜນທີ່ ຂຽນແຜນທີ່ອອກມາ ເອົ້າ ຄູ ຢູ່ນີ້ລະ ບໍ່ເກີນນີ້ລະ ວ່າຊັ້ນ. ກໍເລີຍຕັ້ງຊື່ໃຫ້ວ່າເນີນ 30 ເພາະວ່າຄາດວ່າຈະໄປປະມານ 25 ເຖິງ 30 ແມັດ. ແມ່ນໆ ແລ້ວກໍໄປແລ້ວກໍ ໂອ້ຍ ເຈີວ່າ ປະມານນັ້ນນະ ປະມານ 25 ຫຼື 30 ແມັດ. ດຽວຄູເບັນລາວກໍມາເດ້ ແລ້ວກໍທີມງານກູ້ໄພໄທ ເຂົາເຈົ້າລົງໄປພັກຂ້າງລ່າງ ພວກເຮົານອນເຝົ້າປາກຖ້ຳ ດຽວເພິ່ນກໍມາ ດຽວກໍໄດ້ລົມນຳເພິ່ນ ໄດ້ເວົ້ານຳເພິ່ນ. ຂອບຄຸນເພິ່ນຄືກັນ ເພິ່ນກໍເປັນສ່ວນສຳຄັນ ທຸກຄົນສຳຄັນໝົດເດ້. ແມ່ນ ທຸກຄົນສຳຄັນໝົດ. ພໍ່ແມ່ກຳເນີດໃໝ່ນະ ນີ້ນະ ໃໝ່ຍ້ອນ ບໍ່ໄດ້ ອາຍ ໄຫ້ ໄຫ້ທຸກມື້ຢູ່. ເຮົານະແມ່ນຮູ້ວ່າໄຫ້ກວ່າໝູ່ນະ. ບັດນີ້ກໍເຮັດສິນ ເຮັດບຸນເຮັດທານ ຮັກສາສິນ ແລ້ວກໍຮັກແຜ່ນດິນ ເຮັດໃນສິ່ງທີ່ມັນຖືກຕ້ອງເນາະ. ເຮັດຫຍັງກໍໃຫ້ມັນຖືກຕ້ອງ. ບັດນີ້ແລ້ວມັນທາງລົງໄປນີ້ມັນແຄບ ກໍຢ່າໄປອີກເຖາະ. ເຮັດວຽກອື່ນ ເຮັດວຽກແນວອື່ນເດີ. ເຈົ້າ ເຈົ້າ ຂອບໃຈຫຼາຍໆ. ຂໍໃຫ້ ໂອ້ ຄັນບໍ່ເຈີແນວນີ້ກໍບໍ່ມີບົດຮຽນນະ. ການນີ້ ໃຫ້ຊີວິດໃໝ່ນີ້ດີຂຶ້ນກວ່າເກົ່າ. ເຈົ້າ ເຈົ້າ ເຈົ້າ. ດີຂຶ້ນກວ່າເກົ່ານີ້ ກວ່າເກົ່າຫຼາຍເດ້. ເຈົ້າ ເຈົ້າ. ໃຫ້ພໍ້ໂອກາດດີໆເດ້. ແມ່ນ ແລ້ວກໍຢ່າລືມຮັກ ແລ້ວກໍຫວງແຫນປະເທດ ພັດທະນາປະເທດເຈົ້າຂອງ. ເຈົ້າ ເຈົ້າ. ຜືນແຜ່ນດິນ ພະແມ່ທໍລະນີເປັນບຸນເປັນຄຸນໃຫ້ນ້ຳໃຫ້ເຂົ້າກັບພວກເຮົາ. ແມ່ນໆ ເອົາ ດູແລເຈົ້າຂອງ ແລ້ວກະເບິ່ງແຍງຄົນໃນຄອບຄົວ ຮັກສາມັກຄີກັນໄວ້ ໃຫ້ຮູ້ວ່າຊາດໜຶ່ງເຄີຍໃຊ້ຊາດຮ່ວມກັນແລ້ວ ແລ້ວກະຜ່ານຄວາມເປັນຄວາມຕາຍນຳກັນແລ້ວ. ແລ້ວກະໄປສຶກສາວິທີການຂຶ້ນຂອງພະຍານາກໃໝ່ເດີ. ຄັບ.